ໂດຍອອກຈາກໂຮງໝໍສີນະຄະລິນ ພວກເຮົາກະຊິພາອາເມລາເນາະ ໄປທ່ຽວວັດຢູ່ຂອນແກ່ນ. ໄປວັດໃດນັ້ນ ໄປເບິ່ງກັນເລີຍ. ໂດຍວັດນີ້ແມ່ນວັດໜອງແຫວງ ອຳເພີເມືອງຂອນແກ່ນ ເປັນພະອາຮາມຫຼວງຂອງຈັງຫວັດຂອນແກ່ນ ເປັນວັດທີ່ເກົ່າແກ່ ທີ່ໄດ້ຮັບລາງວັນວັດພັດທະນາຕົວຢ່າງ ມີເກົ້າຊັ້ນ ສູງປະມານ 80 ແມັດເນາະ ສ້າງມາໄດ້ 200 ກວ່າປີ. ໄປເບິ່ງກັນເລີຍວ່າຢູ່ໃນວັດນັ້ນຊິເປັນແນວໃດ. ແມ່ແກ້ວກະບໍ່ເຄີຍມາຈັກເທື່ອ ເປັນຄັ້ງແລກເນາະ ທີ່ໄດ້ມາວັດແຫ່ງນີ້ ກະຖືວ່າມີບຸນມີວາສະໜາ ທີ່ໄດ້ມາສັກກາລະບູຊາພະພຸດທະຮູບ ແລະ ມາເຮັດກິດຈະກຳຢູ່ວັດແຫ່ງນີ້ ມາສ້າງສາບູລະນະດ້ວຍປັດໄຈເລັກໆນ້ອຍໆ ເພື່ອບຳລຸງພະພຸດທະສາສະໜາຂອງເຮົາເນາະ. ໂດຍຢູ່ໃສເຮົາກະທານໄດ້ເນາະ ດ້ວຍນ້ຳໃຈເຮົາ. ປະເພນີວັດທະນະທຳຢູ່ວັດແຫ່ງນີ້ກະຄ້າຍເຄືອງຄືກັນກັບປະເທດລາວເນາະ. ມາກະຊິມີມາ ລາງຄົນກະຊິມາສູດລົດນ້ຳ, ບາງຄົນກະຊິມານັ່ງສະມາທິກຳມະຖານ ແລ້ວແຕ່ບຸກຄົນເນາະ. ແມ່ແກ້ວກັບຫຼານອາເມລາ ແລະ ແມ່ດອງເນາະ ກະໄດ້ມາມັດຂໍ້ຕໍ່ແຂນອາເມລານຳພະອາຈານໃຫຍ່ຢູ່ວັດນີ້. ແຕ່ວ່າພະອາຈານນີ້ເພິ່ນຊື່ຫຍັງ ແມ່ແກ້ວກະຍັງບໍ່ຮູ້ເນາະ ເພາະວ່າຖາມເພິ່ນແລ້ວເພິ່ນຄືຊິຟັງບໍ່ຖະໜັດເບາະ ແລ້ວເພິ່ນກະເລີຍບໍ່ບອກວ່າເພິ່ນຊື່ຫຍັງເນາະ. ກະໄດ້ມາມັດຂໍ້ຕໍ່ແຂນໃຫ້ຫຼານ ແລ້ວກະຜູ້ໃດຮູ້ກະບອກແມ່ແກ້ວແດ່ເດີ ທັກມາບອກແມ່ແກ້ວແດ່ວ່າພະອາຈານໃຫຍ່ເພິ່ນຊື່ຫຍັງ. ເພິ່ນລົມດີດີ ເພິ່ນລົມເລື່ອງບ້ານເລື່ອງເມືອງ. ຖາມວ່າແມ່ອອກມາແຕ່ໃສ ຢູ່ຂອນແກ່ນນີ້ບໍ? ພວກແມ່ແກ້ວກະເລີຍວ່າ ພວກຂ້ານ້ອຍມາແຕ່ນະຄອນຫຼວງວຽງຈັນ ວ່າມາໂຮງໝໍ ໄດ້ໂອກາດເວລາກາລະ ກະເລີຍວ່າຢາກມາວັດ ມາເຫັນສະຖານທີ່ສັກສິດ ເພິ່ນສ້າງມາຫຼາຍຟ້າຫຼາຍປີ ຊາດັງໄປຮອດເມືອງລາວ. ແມ່ແກ້ວກະເລີຍວ່າຢາກມາເບິ່ງມາຊົມຄວາມງາມຂອງວັດ ເບິ່ງປະເພນີວັດທະນະທຳ ທັງໄທ ແລະ ທັງລາວກະຄ້າຍເຄືອງກັນເນາະ. ເພິ່ນສ້າງແຕ່ລະອັນກະງົດງາມ ສົມທີ່ວ່າເພິ່ນໄດ້ເປັນວັດພັດທະນາ ວັດຕົວຢ່າງຂອງຈັງຫວັດຂອນແກ່ນ ເພາະວ່າແມ່ແກ້ວເຫັນແລ້ວກະ ໂອ້ ງາມຫຼາຍ ຄືວັດຢູ່ວຽງຈັນກະວັດງາມກະແມ່ນວັດສີສະເກດເນາະ ວັດຫໍພະແກ້ວ. ໂດຍໂຕນີ້ກະເປັນໜຶ່ງໃນວັດທີ່ງາມໃນຈັງຫວັດຂອນແກ່ນ ກະເປັນບຸນທີ່ໄດ້ມາເນາະ. ອາເມລາກະໂຊກດີທີ່ໄດ້ມາເຮັດເດັກຫຼອດແກ້ວຢູ່ບ່ອນນີ້ ແລ້ວກະໄດ້ມາສັກກາລະບູຊາ ຂໍພອນນຳເພິ່ນ ໃຫ້ອາເມລາຢູ່ດີມີແຮງ ໃຫ້ໃຫຍ່ໃຫ້ສູງ ລ້ຽງງ່າຍໂຕໄວເນາະ. ພວກເຮົາກະໄດ້ມາຖ່າຍຮູບໄວ້ເປັນທີ່ລະລຶກ ເພື່ອຄວາມຊົງຈຳສິ່ງທີ່ດີໆ ທີ່ໄດ້ມາເຮັດເດັກຫຼອດແກ້ວ ແລ້ວກະໄດ້ມາເຫັນສິ່ງທີ່ດີທີ່ງາມ ແລະ ມາຂໍພອນໃນວັດແຫ່ງນີ້. ຂໍໃຫ້ມີຄວາມສຸກກາຍສຸກໃຈ ແລະ ໄດ້ບຸນໄດ້ກຸສົນນຳກັນເບິດສູ່ຜູ້ສູ່ຄົນເດີ. ສາທຸ ສາທຸ.